ໂອ້ຍ ເຜົາຫອຍ ເຜົາຫອຍ ຢູ່ໃນພຸ້ນຫອຍ ອຸ້ຍ ກິນແບບຢູ່ປ່າໂລດແຫຼະ ກິນໃນປ່າໃນທົ່ງໄດ້ ໃສ່ຄາງໃສ່ນີ້ ນີ້ພີ່ນ້ອງເອີຍ ເຜົາຫອຍພຸ້ນເດ້ນີ້ ປົກກະຕິເຂົາເຜົາໝາກກະດາມ ມາເຜົາຫອຍ ຈານສົນເພິ່ນພາເຮັດ ນ້ຳອອກແມບແຕ່ລະຈານເນາະ. ນີ້ ນີ້ກໍສີມັນມາໜ້ອຍໜຶ່ງ ກະຮອກສອງໂຕ ຢາຮູ ກະຮອກ ກະຮອກ ກິນອາຫານກັບລາມຫອຍ. ໂອ້ ຢູ່ໃນຕົວນີ້ ປຸງມາແລ້ວ ອາຍອອກທວນ ໆ. ໂອ້ ພະເຈົ້າຈອດ ມັນຍອດມາກ. ໃສ່ມາເລີຍ ໂອ້ຍ ໂຫດຂະໜາດເລີຍ. ກິນໄດ້ບໍ່ ຂ້າໝົດ ມັນຖ່າຍແລ້ວ ມັນຖ່າຍແລ້ວ. ພາເບິ່ງເລີຍ ບໍ່ອອກເລີຍ ມັນຫັກນີ້ເດ້ ຕົວນີ້ເດ້ ອອກບໍ່? ກິນຍາ ໂອ້ຍ ມີແຕ່ຫົວອອກ ກິນເລີຍ ເກືອບກິນເລີຍ. ໂອ້ຍ ຄັກຫຼາຍ ປາເນີ້ຍ ນັ້ນດີ ກິນກັບແຈ່ວ.